ບັດນີ້ເຮົາມາເບິ່ງຂໍ້ທີ 40 ຂອງບົດເສັງຈົບຊັ້ນ ມ.4 ເນາະ ໃນວິຊາທຳມະສາດ ໃນຊ່ວງຮຽນ 2023-2024 ເຊິ່ງວ່າເປັນຂໍ້ສຸດທ້າຍເນາະ ເປັນຂໍ້ສຸດທ້າຍ. ເປັນແນວໃດ ເຮົາໄປເບິ່ງນຳກັນ. ຄຳຖາມທີ່ເພິ່ນໃຫ້ມາແມ່ນຈະເປັນເລື່ອງຂອງພະລັງງານເດີນເຄື່ອງກັບພະລັງງານທາດຕັ້ງເນາະ ຫຼືເປັນພະລັງງານກົງຈັກຫັ້ນເລີຍ. ເພິ່ນວ່າປ່ອຍກ້ອນຫີນໃຫ້ຕົກລົງຈາກລະດັບສູນ H ເນາະ ທຽບໃສ່ໜ້າດິນ ຢູ່ຈຸດໃດກ້ອນຫີນທີ່ມີພະລັງງານເດີນເຄື່ອງເທົ່າກັບພະລັງງານທາດຕັ້ງເນາະ. ກ່ອນເຮົາຈະຮູ້ຈຸດນີ້ ອັນນີ້ເປັນຄຳຖາມແບບເປີດເນາະ ເປີດ ເພິ່ນຖາມຕົງຈຸດ ແຕ່ວ່າມັນມີສອງຈຸດທີ່ພະລັງງານເດີນເຄື່ອງກັບພະລັງງານທາດຕັ້ງເທົ່າກັນເນາະ. ດຽວນີ້ອາຈານຈະລອງແຕ້ມຮູບມາເປັນຕົວຢ່າງກ່ອນ. ຕົວຢ່າງອັນນີ້ເປັນກ້ອນຫີນຕົກລົງມາເນາະ ຈາກພື້ນດິນທີ່ມີຄວາມສູງ H. ພໍມັນຕົກ ເອົາເປັນວ່າຕົວຕົກນີ້ມັນຢູ່ຈຸດ O ເນາະ ຢູ່ຈຸດ O. ພໍມັນຕົກຮວກເຄິ່ງ ຢູ່ຈຸດໃດຈຸດໜຶ່ງ ຢູ່ກາງໆປະມານນີ້ ລະຫວ່າງຈຸດທີ່ມັນກຳລັງຕົກນີ້ເປັນຈຸດ A ຊະເນາະ ແລ້ວກໍຕົກຮວກພື້ນມັນຈະເປັນຈຸດ B ຕົວຢ່າງ ແບບນີ້. ຈຸດທີ່ມີພະລັງງານເຄື່ອງກັບພະລັງງານທາດຕັ້ງເທົ່າກັນ ມັນມີສອງຈຸດເນາະ ຄືຈຸດທີ່ຢູ່ພື້ນດິນ ຈຸດທີ່ຢູ່ພື້ນດິນ ພື້ນດິນແມ່ນຈຸດ B ແຕ່ວ່າຈຸດນີ້ແມ່ນຈະມີແຕ່ພະລັງງານເດີນເຄື່ອງ ບໍ່ມີພະລັງງານທາດຕັ້ງແລ້ວເນາະ. ບັດນີ້ຈຸດທີ່ມີພະລັງງານທາດຕັ້ງຢ່າງດຽວ ກໍຄືຈຸດຢູ່ເທິງສຸດນີ້ ຈຸດນີ້ແມ່ນມີຄວາມໄວທຳອິດເທົ່າສູນ ບໍ່ມີພະລັງງານເດີນເຄື່ອງ ມີແຕ່ພະລັງງານທາດຕັ້ງເນາະ. ສະນັ້ນສອງຈຸດນີ້ມັນຈະມີພະລັງງານເທົ່າດຽວ ຈຸດ O ກັບຈຸດ B ມີພະລັງງານເທົ່າດຽວ ແບບນີ້. ແຕ່ວ່າຈຸດທີ່ຈະເປັນຄຳຕອບທີ່ແນ່ໃຈວ່າຈະຖືກແທ້ ແມ່ນຈະເປັນຈຸດຢູ່ລະດັບກາງໆ ປະມານຈຸດ A ນີ້ເນາະ. ມັນບໍ່ຮູ້ວ່າຕົກເປັນຈຸດປະມານສ່ຳໃດ ແຕ່ວ່າມັນຈຸດລະຫວ່າງການຕົກຢູ່ ມັນຢູ່ຈຸດໃດຈຸດໜຶ່ງນີ້ ມັນຈະມີພະລັງງານເດີນເຄື່ອງກັບພະລັງງານທາດຕັ້ງເທົ່າກັນເນາະ. ແລ້ວເປັນຫຍັງເຮົາຈຶ່ງຮູ້ວ່າມັນເທົ່າ ຢູ່ໃນອັນນ່າ ຄຳຕອບ ກ ຂ ຄ ງ ນີ້ແມ່ນເພິ່ນໝາຍເປັນຂໍ້ ຂ ເນາະ ຈຸດທີ່ຕົກຮອດໜ້າດິນເນາະ ເປັນຈຸດທີ່ຕົກຮອດໜ້າດິນ ວ່າເປັນຂໍ້ທີ່ຖືກ. ແຕ່ໃນນີ້ມັນກໍ ອາຈານກໍຍັງບໍ່ແນ່ໃຈວ່າຂໍ້ນີ້ເປັນຂໍ້ຖືກແທ້ບໍ່ເນາະ ບໍ່ແນ່ໃຈເນາະ ເພາະວ່າເຮົາຕ້ອງໄດ້ພິສູດມາກ່ອນ. ແລະ ຂໍ້ ກ ກໍຈະເປັນຈຸດເລື່ອນຕົກເນາະ ກໍຄືຈຸດຢູ່ຈຸດ O ທີ່ມັນເລື່ອນຕົກຈາກຈຸດ O ມາ ແບບນີ້ ແລະ ເປັນຈຸດທີ່ມີພະລັງງານເທົ່າກັນບໍ່ ແບບນັ້ນເນາະ. ດຽວນີ້ແມ່ນຄຳຖາມເພິ່ນຕ້ອງການວ່າຈຸດໃດທີ່ມີພະລັງງານ ເອົາເປັນວ່າພະລັງງານທາດຕັ້ງກັບພະລັງງານເດີນເຄື່ອງນີ້ເທົ່າກັນເທົ່ານັ້ນເນາະ. ພະລັງງານທາດຕັ້ງກັບພະລັງງານເດີນເຄື່ອງເທົ່າກັນ. ບັດນີ້ມາເບິ່ງອີກສອງຂໍ້ເນາະ ຄືຂໍ້ ຂ ມັນຈະເປັນຈຸດທີ່ຕົກໃກ້ຮອດພື້ນດິນ ແລ້ວກໍຈຸດທີ່ຕົກໄດ້ເຄິ່ງໜຶ່ງຂອງລະດັບສູງ. ເຄິ່ງໜຶ່ງຂອງລະດັບສູງກໍຄືຄວາມສູງຂອງຕົວນີ້ອາດຈະໄດ້ເຄິ່ງໜຶ່ງຂອງຄວາມສູງໃນຄຳຖາມທີ່ເພິ່ນໃຫ້ມາເນາະ. ຈະເປັນ 1/2 H ແບບນີ້ກໍໄດ້. ເອົາ ທຳອິດເຮົາຈະໄປເລີ່ມເລີຍ ກໍຄືມາພິສູດຈາກການແກ້ເລີຍເນາະ. ອາຈານຈະອະທິບາຍຮູບກ່ອນ. ໃນຮູບນີ້ແມ່ນຢູ່ຈຸດ O ເນາະ ຢູ່ຈຸດ O. ຈຸດ O ນີ້ແມ່ນສູດພະລັງງານທາດຕັ້ງກ່ອນເນາະ. ອາຈານຈະຂຽນສູດພະລັງງານທາດຕັ້ງເປັນ mgh. ມັນມີຄວາມສູງແມ່ນບໍ່? ຈຸດ O ນີ້ສູງຈາກໜ້າດິນເປັນຄວາມສູງ h. ສະນັ້ນ ມັນມີຄ່າຢູ່ເນາະ ມັນຍັງມີຄ່າຢູ່ ມັນບໍ່ເທົ່າສູນເນາະ. N ກໍມີມວນສາມ ມັນກໍຕ້ອງມີ ວັດຖຸມັນມີມວນສາມຢູ່ແລ້ວ G ມັນມີຢູ່ແລ້ວເນາະ ຄ່າ G ມີຢູ່ແລ້ວ ຄ່າ H ກໍມີ ສະນັ້ນມັນບໍ່ເທົ່າສູນແນ່ນອນ. ແຕ່ວ່າພະລັງງານເນາະ ພະລັງງານເດີນເຄື່ອງ EK ນີ້ນະ ໜຶ່ງສ່ວນສອງ N V ກຳລັງສອງເນາະ ຢູ່ຈຸດ O V ເປັນ VO ເມື່ອວັດຖຸເລີ່ມຕົກຈາກຈຸດ O ນີ້ລົງມາເນາະ ຈຸດນີ້ບໍ່ມີຄວາມໄວເທື່ອ ມັນຈະເລື່ອນຄວາມໄວຈາກສູນ ກໍຄືຄວາມໄວບໍ່ມີ. ສະນັ້ນພະລັງງານເດີນເຄື່ອງຢູ່ຈຸດນີ້ເທົ່າສູນເນາະ ເທົ່າສູນ. ແລ້ວເຮົາມາເບິ່ງວ່າມັນເທົ່າກັນບໍ່ ພະລັງງານທ່າຕັ້ງກັບພະລັງງານເດີນເຄື່ອງຫັ້ນນະ ມັນເທົ່າກັນບໍ່? ຕົວໜຶ່ງລະເທົ່າ mgh ໝາຍເຖິງມັນມີຄ່າໃດຄ່າໜຶ່ງເນາະ ຕົວໜຶ່ງລະມັນເທົ່າສູນ ແນ່ນອນບໍ່ເທົ່າກັນ. ສະນັ້ນຈຸດເລີ່ມຕົກເນາະ ຄືຈຸດ O ຢູ່ໃນຂໍ້ ກ ແມ່ນບໍ່ຖືກເນາະ ບໍ່ຖືກ. ມາເບິ່ງຈຸດ B ກ່ອນ ມາເບິ່ງຈຸດ B ກ່ອນເລີຍ ຄ່ອຍມາເບິ່ງຈຸດ A ທາງທ້າຍເນາະ. ເປັນຫຍັງຈຸດ B ເປັນຈຸດທີ່ອາຈານເອົາເປັນຈຸດທີສອງ ເພາະວ່າມັນພໍດີຮອດໜ້າດິນ ມັນຈະເບິ່ງງ່າຍເນາະ. ຈຸດ B ຈຸດ B ນີ້ພະລັງງານທ່າຕັ້ງເປັນແນວໃດ? ເທົ່າ mgh ຄືເກົ່າເນາະ ສູດແມ່ນ mgh ຫັ້ນແຫຼະ. ແຕ່ວ່າເມື່ອຈຸດ B ນີ້ນະ ເມື່ອວັດຖຸ ຫຼືວ່າກ້ອນຫີນຫັ້ນແຫຼະເນາະ ມັນຕົກຮອດພື້ນແລ້ວນະ ມັນຕິດກັບພື້ນເນາະ ກ້ອນຫີນມັນຕິດກັບພື້ນ ເຮົາຊິໄປທຽບຄວາມສູງຈາກກ້ອນຫີນໄປຫາພື້ນບໍ່ໄດ້ແລ້ວ ກ້ອນຫີນມັນຕິດກັບພື້ນ ມັນບໍ່ມີຄວາມສູງແລ້ວເນາະ ເພາະມັນຕົກຮອດດິນຫັ້ນນະ ຄວາມສູງມັນບໍ່ມີແລ້ວ. ສະນັ້ນ H ອັນນີ້ເທົ່າສູນ H ເທົ່າສູນ. ດຽວອາຈານຊິຂຽນໃສ່ອັນໃນສູດເລີຍເນາະ ວ່າ H ອັນນີ້ເທົ່າສູນ ຢູ່ຈຸດ O ກໍຄວາມໄວອັນນີ້ເທົ່າສູນ ມັນກໍເລີຍເປັນສູນ ແລະ ພະລັງງານທ່າຕັ້ງຢູ່ນີ້ກໍເປັນສູນເນາະ. ມາເບິ່ງພະລັງງານເດີນເຄື່ອງເປັນແນວໃດ? ພະລັງງານເດີນເຄື່ອງແມ່ນ EK ເທົ່າໜຶ່ງສ່ວນສອງ NV ກຳລັງສອງ ແຕ່ຄວາມໄວຢູ່ຈຸດ B ເນາະ VB ເນາະ VB ບາດນີ້ຊິວ່າແນວໃດ? ເມື່ອມັນຕົກຮອດຈຸດທີ່ເປັນພໍດີຮອດພື້ນດິນ ຄືຢູ່ໃນຂໍ້ ຂ ນີ້ເລີຍເນາະ ຢູ່ໃນຂໍ້ ຂ ຈຸດທີ່ຕົກພໍດີຮອດພື້ນດິນ ພໍດີມັນຮອດພື້ນດິນປຶກ ຕອນມັນຮອດປຶກຫັ້ນນະ ຄວາມໄວຍັງມີ ອັນນີ້ເປັນຄວາມໄວ VB ເນາະ ຄວາມໄວ VB ຕົວນີ້ຍັງມີ ມັນມີຄ່າໄວສຸດເລີຍເນາະ ກ່ອນມັນຈະກະທົບພື້ນດິນປຶກຫັ້ນນະ ຕອນມັນຈຳກັບພື້ນດິນທັນທີ ຕອນນັ້ນແມ່ນຄວາມໄວສູງສຸດຕົວນັ້ນເນາະ ເພາະມັນກະທົບພື້ນດິນ ກະທົບໃສ່ກັບພື້ນດິນແລ້ວ ຄວາມໄວມັນຈຶ່ງຈະຫຼຸດລົງ ມັນຈຶ່ງຈະຢຸດແບບນັ້ນເນາະ. ສະນັ້ນພະລັງງານເດີນເຄື່ອງມີຄ່າ ມັນມີຄວາມໄວໃຫຍ່ສຸດ ມວນສາມກໍມີຫັ້ນແຫຼະເນາະ ວັດຖຸມັນຕ້ອງມີມວນສາມຢູ່ແລ້ວ. ສະນັ້ນອັນນີ້ບໍ່ເທົ່າສູນ ບໍ່ເທົ່າສູນເນາະ ເພາະມັນບໍ່ເທົ່າສູນ ພະລັງງານເດີນເຄື່ອງເທົ່າພະລັງງານທ່າຕັ້ງບໍ່? ບໍ່ເທົ່າເນາະ ພະລັງງານທ່າຕັ້ງເທົ່າສູນເດ້ ພະລັງງານເດີນເຄື່ອງບໍ່ເທົ່າສູນ. ສະນັ້ນຈຸດ O ກັບຈຸດ B ນີ້ ສອງຈຸດນີ້ ສອງພະລັງງານນີ້ ສອງຈຸດນີ້ແມ່ນພະລັງງານບໍ່ເທົ່າກັນເນາະ. ສະນັ້ນເຮົາລືມໄປເລີຍ ລືມໄປເລີຍວ່າຈຸດເທິງສຸດກໍຄືຈຸດເລີ່ມຕົກ ເລີ່ມຕົກມາກັບຈຸດທີ່ຕົກຮອດພື້ນດິນ ລືມໄປເລີຍວ່າສອງຈຸດນີ້ພະລັງງານບໍ່ເທົ່າກັນແນ່ນອນເນາະ. ສະນັ້ນໂອກາດຈະຕົກນີ້ຢູ່ຈຸດ A ຢູ່ຈຸດ A ຢູ່ຈຸດ A ແຕ່ເຮົາບໍ່ຮູ້ວ່າຈຸດ A ນີ້ນະ ມັນແມ່ນຈຸດທີ່ມີຄວາມສູງເທົ່າໃດເນາະ ເຮົາບໍ່ຮູ້ເນາະ. ບາດນີ້ເຮົາມາເບິ່ງອີກຂໍ້ ງ ກັບຂໍ້ ຂ ເນາະ ຂໍ້ ຂ ກ່ອນ. ຂໍ້ ຂ ນີ້ເພິ່ນຈະວ່າຈຸດທີ່ຕົກໃກ້ຮອດໜ້າດິນ ຈຸດທີ່ຕົກໃກ້ຮອດໜ້າດິນ ໜ້າຈະແບບໃກ້ຊິຮອດແລ້ວ ປະມານນີ້ເນາະ ມັນຕົກລົງມາໃກ້ຊິຮອດຈຸດ B ນີ້ລະ ໃກ້ຮອດໜ້າດິນ ແມ່ນຈຸດທີ່ມີພະລັງງານເທົ່າກັນ ແມ່ນບໍ່? ເຮົາກໍຍັງບໍ່ຮູ້ເນາະ. ບາດນີ້ຂໍ້ ງ ແມ່ນຈຸດທີ່ຕົກໄດ້ເຄິ່ງໜຶ່ງເນາະ ເຄິ່ງໜຶ່ງຂອງຄວາມສູງ H ກໍຄືຈຸດກາງໆນີ້ເລີຍ ຈຸດກາງໆຂອງຄວາມສູງ H ຕົວນີ້ເລີຍເນາະ. ຄວາມສູງ h ຕົວນີ້ ມາເປັນຈຸດເຄິ່ງກາງນີ້ ເປັນຈຸດທີ່ມັນຕົກ ໄດ້ມີພະລັງງານທັງສອງເທົ່າກັນ, ພະລັງງານເດີນເຄື່ອງກັບພະລັງງານທ່າຕັ້ງເທົ່າດຽວເນາະ. ຈຸດທີ່ມັນຕົກໄດ້ຄວາມສູງເຄິ່ງໜຶ່ງ. ບາດນີ້ພໍເຮົາມາພິສູດສອງຂໍ້ ຄືຂໍ້ ຄ ກັບຂໍ້ ງ ນີ້ນະ, ເຮົາມາພິສູດບໍ່ໄດ້ລະ, ເຮົາມາໃຊ້ສູດແບບນີ້ມັນບໍ່ໄດ້ລະ. ຖ້າມັນເປັນຕົວເລກນີ້ ເຮົາຈະເບິ່ງໄດ້ເນາະ, ຕົວເລກອອກມາຄືກັນ ມັນຈຶ່ງຈະຖືກ. ເຮັດແຕ່ຕົວເລກອອກມາບໍ່ຄືກັນບໍ່ຖືກ, ແຕ່ວ່າມັນເນື່ອງຈາກມາເປັນສູດແລ້ວ ເຮົາຈະບໍ່ຮູ້ວ່າມັນຈະຖືກບໍ່ ຫຼືອາດຈະຕ້ອງໄດ້ພິສູດຍາວເນາະ, ພິສູດຍາວ. ສະນັ້ນ ອາຈານຈະລອງອີງໃສ່ຂໍ້ ງ ກ່ອນເນາະ. ລະດັບສູງຕົກໄດ້ເຄິ່ງໜຶ່ງ, ຄວາມສູງໄດ້ເຄິ່ງໜຶ່ງຈາກຄວາມສູງເດີນ. ເຮົາຈະລອງແກ້ເບິ່ງເນາະ, ຈາກພະລັງງານທ່າຕັ້ງນີ້ຈະເທົ່າ ຢູ່ຈຸດ A ເນາະ, EA ນີ້ຈະເປັນ EPA, ພະລັງງານທ່າຕັ້ງຢູ່ຈຸດ A ຈະເທົ່າ mgh, ແຕ່ວ່າຄວາມສູງນີ້ເປັນ 1 ສ່ວນ 2h ແລ້ວ ແບບນີ້ເນາະ. ແລ້ວພະລັງງານເດີນເຄື່ອງຈະມີຄວາມໄວເທົ່າໃດ ເຮົາກໍບໍ່ຮູ້, ເຮົາແກ້ອອກຂ້າງບໍ່ໄດ້ ເຮົາບໍ່ຮູ້ເນາະ. ສະນັ້ນເຮົາຈະໃຊ້ສູດບໍ່ໄດ້ແລ້ວ, ເຮົາຕ້ອງໄດ້ ຈະວ່າແນວໃດ, ເຮົາຕ້ອງໄດ້ເອົາຕົວເລກມາເນາະ, ເອົາຕົວເລກມາເປັນຕົວຢ່າງໃຫ້ເຮົາແກ້ໃຫ້ມັນອອກ. ອາຈານຊິຕົວຢ່າງໄວ້ເລີຍ, ເອົາເປັນວ່າ ຕໍ່ຈາກນີ້ຈະເປັນແບບຕົວຢ່າງແລ້ວເນາະ, ເພື່ອເຮົາສັງເກດຂໍ້ເລກຂໍ້ນີ້, ເອົາຕົວຢ່າງມາສັງເກດ. ຕົວຢ່າງ ວັດຖຸນີ້ຕົກຢູ່ໃນລະດັບສູງເນາະ 10 ແມັດ, ລະດັບສູງ 10 ແມັດ. ແລ້ວວັດຖຸນີ້ມີມວນ ເອົາເປັນວ່າຈັກເທົ່າໃດກໍໄດ້ນະ, ເອົາເປັນ 2 ກິໂລເນາະ, 2 ກິໂລກຣາມແບບນີ້. ເຊິ່ງຄ່າ g ນີ້ມັນມີຢູ່ແລ້ວ ຕາຍໂຕຢູ່ແລ້ວເນາະ, ຄ່າ g ນີ້ເອົາເປັນ 10 ເລີຍ, 10 ແມັດຕໍ່ວິກຳລັງສອງ ເປັນຄ່າຄວາມເລັ່ງຖ່ວງໜັກຂອງ ຫຼືວ່າຄ່າແຮງດຶງດູດໂລກຫັ້ນແຫຼະເນາະ, ເປັນ g ເທົ່າ 10. ເຮົາກະເອົາສາມຄ່ານີ້ມາ ແລ້ວຈະມາແກ້ຢູ່ໃນຂໍ້ ງ ກ່ອນ, ຢູ່ໃນຂໍ້ ງ ວ່າເຄິ່ງໜຶ່ງຂອງລະດັບສູງຫັ້ນນະ ມັນຈະມີພະລັງງານເດີນເຄື່ອງເທົ່າພະລັງງານທ່າຕັ້ງບໍ່ເນາະ, ແບບນັ້ນເນາະ. ໂອເຄ ຕອນມາແກ້ເນາະ, ມາແກ້ ຖ້າຄວາມສູງເທົ່າ 1 ສ່ວນ 2 ເຮົາກໍມາເບິ່ງອັນນ່າ ພະລັງງານກົງຈັກກ່ອນ. ອັນນີ້ອາຈານວ່າຕ້ອງມາເບິ່ງພະລັງງານກົງຈັກເພື່ອຊອກຫາພະລັງງານເດີນເຄື່ອງໃຫ້ໄດ້ເນາະ, ຫຼືວ່າບໍ່ ເຮົາກໍຕ້ອງອັນນ່າ ຊອກຫາຄວາມໄວ. ດຽວນີ້ແມ່ນໃຫ້ເຮົາຊອກຫາພະລັງງານທ່າຕັ້ງຢູ່ໃນຄວາມສູງເຄິ່ງໜຶ່ງກ່ອນເນາະ, ກໍຈະເປັນເຄິ່ງໜຶ່ງຫັ້ນແມ່ນຈະເປັນພະລັງງານທ່າຕັ້ງແບບ EP ເທົ່າ mgh, mg 1 ສ່ວນ 2h ເຄິ່ງໜຶ່ງນີ້ເນາະ, ເຄິ່ງໜຶ່ງກໍຈະເປັນ n ເທົ່າ 2 ແທນຄ່າ n ເທົ່າ 2 g ເທົ່າ 10 ຄູນ 1 ສ່ວນ 2 ຄູນ h ກໍຄື 10 ຄືກັນ, 2 2 ໝົດໄປ ເຫຼືອເປັນ 100 ເນາະ, 100 ຈູນ. ສະແດງວ່າຢູ່ໃນເຄິ່ງໜຶ່ງຫັ້ນ ເຄິ່ງທາງນີ້ເນາະ, ຄວາມສູງເຄິ່ງໜຶ່ງທີ່ມັນຕົກລົງມາແມ່ນໄດ້ພະລັງງານທ່າຕັ້ງ 100 ຈູນ. ບາດນີ້ເຮົາຢາກຮູ້ວ່າ ເມື່ອມັນຕົກໄດ້ຄວາມສູງເຄິ່ງໜຶ່ງນີ້ແມ່ນພະລັງງານເດີນເຄື່ອງກໍ 100 ຈູນຄືກັນບໍ່? ເຮົາກໍຢາກຮູ້ເນາະ, ເຮົາກໍຕ້ອງໄປຊອກຈາກສູດ, ອັນນີ້ເປັນສູດໜຶ່ງຕ່າງຫາກເນາະ, ສູດພະລັງງານທ່າຕັ້ງ, ອັນນີ້ສູດພະລັງງານເດີນເຄື່ອງ EK ກໍເທົ່າ 1 ສ່ວນ 2 nv ຄວາມໄວທີ່ມັນຕົກໄດ້ຮວດເຄິ່ງໜຶ່ງກຳລັງສອງນີ້ເນາະ, ເຄິ່ງໜຶ່ງ nv ກຳລັງສອງ. ແຕ່ວ່າຄວາມໄວເຮົາບໍ່ຮູ້, ເຮົາບໍ່ຮູ້, ເຮົາຕ້ອງໄດ້ໄປຊອກຄວາມໄວກ່ອນ. ຄວາມໄວເຮົາຊອກຈາກສູດ V ເນາະ ເທບມັນຈະເປັນສູດການເຄື່ອນທີ່ປ່ຽນແປງຫັ້ນແຫຼະເນາະ VT ກຳລັງສອງລົບ V0 ກຳລັງສອງຫັ້ນແຫຼະ ເທົ່າ 2GH ແບບນີ້ເນາະ. ແຕ່ວ່າຄວາມສູງເວລານີ້ແມ່ນ H ບໍ່ແມ່ນ H ລະ ມັນເປັນ 2G ຄູນເຄິ່ງໜຶ່ງເນາະ ຄວາມສູງເຄິ່ງໜຶ່ງເດ້ 1/2H ແບບນີ້. ແລ້ວ V0 ນັ້ນກໍຄືຄວາມໄວຢູ່ຈຸດ O ຫັ້ນແຫຼະເນາະ ເທົ່າສູນໄປ. ສະນັ້ນສຸດທ້າຍເຫຼືອແຕ່ VT ກໍຄືຄວາມໄວທີ່ເຮົາຕ້ອງການຫັ້ນແຫຼະເນາະ ຄວາມໄວ ເຫຼືອເປັນ V ລ້າໆເລີຍ V ກຳລັງສອງເທົ່າສູດຕົວນີ້. ສະນັ້ນ ເຮົາຈະແທນວ່າ ເຮົາຈະແທນສູດພະລັງງານເດີນເຄື່ອງເນາະ ວ່າແນວນີ້ EK ນີ້ EK ນີ້ເທົ່າ 1/2 N ຄືເກົ່າ ເຕັມບ່ອນ V ກຳລັງສອງ ເຮົາໄປໃສ່ເປັນ 2G ເນາະ 2G ຄູນ 1/2 ແທ້ເຮົາບໍ່ຕ້ອງແທນອັນນີ້ແລ້ວກໍໄດ້ ບໍ່ຕ້ອງແທນເປັນ 2G ແນວນີ້ກໍໄດ້ ເພາະວ່າຕົວສູດນີ້ ອາຈານຈະຂຽນຕົວສູດນີ້ຫຍໍ້ມາເນາະ V ກຳລັງສອງນີ້ມັນເທົ່າ 2G ຄູນ 1/2H ສອງກັບສອງໝົດໄປ ເຫຼືອແຕ່ G ຄູນ H ເນາະ G ຄູນ H. ສະນັ້ນ ອາຈານຈະບໍ່ຂຽນມາພົກແນວນີ້ລະ ເປັນ G ຄູນ H ກໍພໍ V ກຳລັງສອງເປັນ G ຄູນ H ແນວນີ້ເນາະ. ເດ້ ພະລັງງານເດີນເຄື່ອງເປັນແນວໃດ? ເຮົາຈະເຫັນວ່າພະລັງງານເດີນເຄື່ອງຢູ່ໃນນີ້ເນາະ 1/2 N ແມ່ນ 2 ກິໂລ ອາຈານວາງໃນຕົວຢ່າງເນາະ ແລ້ວກໍ G ແມ່ນ 10 ແລ້ວກໍຄວາມສູງກໍເປັນ 10 ຄືກັນ ວາງໃນຕົວຢ່າງ 10 10 ຈຸດນີ້ ເລກສອງກັບສອງອັນນີ້ໝົດໄປເນາະ ສອງກັບສອງໝົດໄປ ເຫຼືອ 10 ຄູນ 10 ເປັນ 100 ຈຸດນີ້ຖືກບໍ່? ເຮົາມາເຫັນການແກ້ຢູ່ໃນນີ້ມັນຍາວເນາະ ອະທິບາຍນີ້ຍາວ ເພາະວ່າເຮົາຕ້ອງໄດ້ອີງຕົວຢ່າງຈາກທາງນອກມາຂຽນພິສູດ. ພະລັງງານເດີນເຄື່ອງກໍອອກ 10 ພະລັງງານທ່າຕັ້ງກໍອອກ 10 ເນາະ ພະລັງງານເດີນເຄື່ອງ ໂອ້ຍ ຂໍອະໄພ ບໍ່ 10 100 100 ເນາະ 100 ໂຈນ ພະລັງງານທ່າຕັ້ງ ພະລັງງານເດີນເຄື່ອງກໍ 100 ໂຈນຄືກັນ. ສະນັ້ນເປັນແນວໃດ? ທັງສອງມີພະລັງງານເທົ່າດຽວເນາະ ທັງສອງມີພະລັງງານເທົ່າດຽວ ສະແດງວ່າຂໍ້ທີ່ຖືກເປັນຂໍ້ ງ ເປັນຂໍ້ທີ່ຖືກຕ້ອງເນາະ. ເຊິ່ງຈຸດນີ້ ຂໍ້ ຂ ນີ້ແມ່ນຈຸດທີ່ຕົກໃກ້ຮອດໜ້າດິນ ຈຸດທີ່ຕົກໃກ້ຮອດໜ້າດິນ ເຮົາບໍ່ຮູ້ວ່າມັນໃກ້ສ່ຳໃດ ເຮົາກໍເລີຍເດົາບໍ່ໄດ້. ມັນອາດຈະໃກ້ໆ ຕົວຢ່າງເບິ່ງຮູບນີ້ເນາະ ມັນຈະໃກ້ໆໜ້າດິນນີ້ບໍ ຫຼືມັນຍັງສູງຢູ່ບໍ ຫຼືມັນຈະຕ່ຳລົງມາໜ້ອຍໜຶ່ງບໍ ມັນເປັນຈຸດທີ່ເຮົາກຳນົດບໍ່ໄດ້. ສະນັ້ນເຮົາບໍ່ຮູ້ວ່າຈຸດໃກ້ຮອດໜ້າດິນມັນມີພະລັງງານເທົ່າກັນຢູ່ຈຸດໃດ ເຮົາກຳນົດບໍ່ໄດ້. ສະນັ້ນໂອກາດຖືກກໍຄືຂໍ້ ງ ເນາະ ຂໍ້ ງ ຖືກເດີ. ສະນັ້ນຢູ່ໃນນີ້ເພິ່ນໝາຍມາເປັນຂໍ້ ຂ ທີ່ວ່າເປັນຂໍ້ຖືກ ແຕ່ວ່າຂໍ້ທີ່ຖືກຕ້ອງແລ້ວແມ່ນຂໍ້ ງ ເນາະ ເປັນຂໍ້ຖືກຕ້ອງເນາະ. ຂໍ້ ງ ນີ້ເຮົາເຮັດຕົວຢ່າງມາຄັກແນ່ລະ ສູດມັນຕ້ອງ ມັນຖືກ 100 100 ຄືກັນ. ສະນັ້ນຂໍ້ທີ່ຖືກຕ້ອງແມ່ນຂໍ້ນີ້. ເອົາໃໝ່ເປັນບິດ ເປັນແດງເນາະ ເປັນຂໍ້ທີ່ຖືກ. ຂໍ້ ຂ ບໍ່ຖືກເນາະ ບໍ່ຖືກ. ໃຫ້ເຮົາໄປເບິ່ງເດີ ເບິ່ງເອົາວ່າມັນຕົກຮອດເຄິ່ງທາງຫັ້ນແມ່ນມີ ຕົກຮອດຄວາມສູງເຄິ່ງທາງຫັ້ນ ພະລັງງານທັງສອງຈະເທົ່າດຽວ ແບບນັ້ນເນາະ ຈະເທົ່າດຽວ. ສະນັ້ນ ຂໍ້ນີ້ກໍຄັນຊິເວົ້າກໍເຮົາຕອບເລີຍກໍໄດ້ ແຕ່ວ່າເພື່ອໃຫ້ແນ່ໃຈທີ່ສຸດນີ້ ເຮົາຕ້ອງໄດ້ມາພິສູດເປັນບົດເລກມາແກ້ເບິ່ງເນາະ. ໂອເຄ ສະນັ້ນຢູ່ໃນຂໍ້ທີ 40 ເປັນຂໍ້ສຸດທ້າຍຂອງບົດເສັງຈົດຊັ້ນ ມ.4 ໃນສົກຮຽນ 2023-24 ໄດ້ແກ້ມາ ຫຼືວ່າໄດ້ຕອບມາກໍປະມານນີ້. ຖ້າໃຜຄິດວ່າອາຈານຍັງຜິດຢູ່ບໍ່ ຢູ່ໃນສູດຄິດໄລ່ ກໍຈະໄດ້ຄອມເມັນມາຕື່ມເນາະ ເພາະວ່າອາຈານກໍອະທິບາຍຕາມທີ່ອາຈານໄລ່ມາຢູ່ໃນນີ້. ຕ່ບໍ່ຮູ້ວ່າມັນຍັງໄປຖືກກັບທິດສະດີຕອງຄວາມຈິງບໍ່ ແມ່ນນັ້ນຍັງ ຖ້າໃຜມີຄຳຕອບທີ່ໂອເຄກວ່າ ກໍສາມາດຄອມເມັນໃຫ້ອາຈານປ່ຽນຕົວນີ້ໄດ້ເນາະ. ໂອເຄ ສະນັ້ນໝົດຢູ່ປະມານນີ້.